ພຸດທະມະອະອຸ ນະໂມພຸດທາຍະ ພຽງ ສາທຸ. ມີເງິນເຂົາຮຽກວ່ານ້ອງ ມີທອງເຂົາຮຽກວ່າພີ່ ແຕ່ຕອນນີ້ນະ ຖ້າມີທອງນະ ເຂົາຮຽກວ່າເສດຖີ. ຈະເລີນພອນເດີ ອອກຕົນຍາດໂຍມເດີ. ພະອາຈານເຄີຍລົງຄລິບໜຶ່ງໄວ້ຕັ້ງແຕ່ດົນແລ້ວລະ ກໍມີອອກຕົນຍາດໂຍມກະແຊກະໜ້າຈະຫຼາຍຮ້ອຍແຊຢູ່ ແລ້ວກະຄົນເບິ່ງກະຫຼາຍລ້ານຢູ່. ພະອາຈານລົງຄລິບບອກວ່າ ຖ້າຜູ້ໃດຂີ້ຄ້ານເນຍ ກໍຈະເປັນຄົນທຸກຄົນຍາກຄົນລຳບາກເຂັນໃຈ, ແຕ່ຖ້າຜູ້ໃດຕັ້ງຈິດຕັ້ງໃຈທຳມາຫາກິນດ້ວຍຄວາມບໍລິສຸດ, ຖ້າຜູ້ໃດໄດ້ເງິນມາແລ້ວກໍໄປປ່ຽນເປັນຊັບສິນສົມບັດ ເປັນດິນເປັນທອງຄຳ, ແຕ່ເນັ້ນໆໄປທີ່ທອງຄຳ. ເພາະວ່າຫຍັງ? ເພາະວ່າໄດ້ເງິນສົດມາເນາະ, ບາງຄົນເນາະ ກໍໄປຊື້ເຫຼົ້າຊື້ເບຍ ໄປໃຫ້ເມຍນ້ອຍ ໄປໃຫ້ຜົວນ້ອຍ ໄປອິນ ໄປການພະນອກພະນັນໝົດ. ແຕ່ຖ້າຊື້ທອງໄວ້ລະ ໂອ້ ຊື້ຕັ້ງແຕ່ ແນະນຳຕັ້ງແຕ່ພຸ້ນນະ ມັນກໍໄດ້ຫຼາຍຮ້ອຍລ້ານພັນລ້ານລະໄດ໋ເນາະ. ນະ ອັນນີ້ແນະນຳຍາດໂຍມ ໃຫ້ທຳມາຫາກິນດ້ວຍຄວາມບໍລິສຸດຜຸດຜ່ອງ. ບາດນີ້ແນະນຳພະເຈົ້າພະສົງ, ບາດນີ້ແນະນຳພະເຈົ້າພະສົງໃຫ້ມີການສວດມົນຖືສິນປະຕິບັດທຳ. ເອົາ ໃຫ້ສວດມົນ ນັ່ງສະມາທິພາວະນາ ຢູ່ໃນສິນກິນໃນທຳ ຢູ່ໃນຂໍ້ວັດຂໍ້ປະຕິບັດຂອງຄູບາອາຈານ. ຍາດໂຍມເຂົາກໍມາໃສ່ບາດ ຢູ່ໃກ້ຢູ່ໄກເຂົາກໍມາ ເພາະວ່າຂໍ້ວັດຂໍ້ປະຕິບັດງົດງາມ. ສວດມົນເຊົ້າແລງ ອັນອື່ນບໍ່ເວົ້ານະ ອັນສວດມົນເຊົ້າແລງນີ້ນະ ຮັກສາສິນຫ້າໃຫ້ໄດ້ ຮັກສາສິນໃຫ້ໄດ້ນີ້ ອອກຕົນຍາດໂຍມເຂົາກໍເຫັນ ເຂົາກໍສັດທາ. ແຕ່ຖ້າເຮົາສວດມົນບໍ່ໄດ້ ນັ່ງສະມາທິບໍ່ໄດ້ ພາວະນາບໍ່ເປັນນີ້ ໂອ້ຍ ອອກຕົນຍາດໂຍມຢູ່ໃກ້ໆວັດເຂົາຍັງບໍ່ເຂົ້າເນາະ. ເພາະສະນັ້ນແລ້ວໃຫ້ນັ່ງສະມາທິພາວະນາ ເນັ້ນເລື່ອງການນັ່ງສະມາທິເດີ ປ່ອຍວາງ ແລ້ວກໍປ່ອຍວາງໃຫ້ໄດ້. ນີ້ ຢ່າງພະອາຈານນີ້ ອອກຕົນຍາດໂຍມເຂົາສັດທາເນາະ ເຂົາມາສັດທາ ເຂົາມາຮ່ວມ ຜູ້ລະເລັກຜູ້ລະນ້ອຍ ຜູ້ 10 ພັນ 20 ພັນ ຜູ້ 5 ບາດ 10 ບາດ ໄດ້ສ້າງຈົນແລ້ວນີ້. ໂອ້ ງາມເນາະ ສາລາໃໝ່ ໄດ້ພໍໄດ້ສວດມົນ ພໍນັ່ງສະມາທິ. ເອົາເດີ ຢ່າລືມເດີ ລົງມືເຮັດຕອນນີ້ຍັງບໍ່ສາຍ. ລົງມືເຮັດຕອນນີ້ຍັງບໍ່ສາຍ ເພາະວ່າຫຍັງ? ຢ່າໝິ່ນເງິນນ້ອຍ ຢ່າຄອຍວາສະໜາເດີ. ສາທຸ.